ຮ່ວມສົ່ງກຳລັງໃຈໃຫ້ທີມຊາດທີ່ກຳລັງໄປຊ່ວຍເຫຼືອ ທັງຝັ່ງໄທ ແລະ ຝັ່ງລາວເນາະ ເຫດຄົນຕິດຢູ່ໃນຖ້ຳ ເນື່ອງຈາກຝົນຕົກໜັກ ເກີດເຫດວັນທີ 22 ເດືອນ 5 2026 ຊາວບ້ານ ແລະ ຄະນະເມືອງເລັ່ງໃຊ້ເຄື່ອງຈູບນ້ຳອອກຈາກຖ້ຳ ເພື່ອຊ່ວຍເຫຼືອຜູ້ທີ່ຕິດຖ້ຳທັງເຈັດຄົນ. ຂໍໃຫ້ປາຕິຫານມີຈິງ ແລະ ກໍຂໍໃຫ້ອອກມາດ້ວຍຄວາມປອດໄພເນາະ. ຖ້ຳບ້ານພັນໄຊ ພີ່ນ້ອງ ເມືອງລ່ອງແຈ້ງ ແຂວງໄຊສົມບູນ ເກີດເຫດເນາະ ສົດໆໃໝ່ໆ 3 ວັນທີ່ຜ່ານມານີ້ເອງເນາະ. ເກີດເຫດເມື່ອວັນທີ 22 ຕອນນີ້ວັນທີ 24 ພີ່ນ້ອງ ຂໍໃຫ້ທຸກຄົນປອດໄພເດີພີ່ນ້ອງເດີ. ກາບສະບາຍດີພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ ພີ່ນ້ອງທົ່ວໂລກເນາະພີ່ນ້ອງເນາະ ທີ່ເຂົ້າມາເຫັນຄລິບນີ້ເນາະພີ່ນ້ອງເນາະ ຈາກຊ່ອງໄອແລນບອຍ ບ່າວບ້ານລອນນັ້ນເອງພີ່ນ້ອງ. ມື້ນີ້ຊິມາເວົ້າເລື່ອງເຫດທີ່ສົດໆໃໝ່ໆເນາະ. ມື້ນີ້ຊິມາເວົ້າເລື່ອງເກີດເຫດສົດໆໃໝ່ໆເນາະ ທີ່ແຂວງໄຊສົມບູນນະ ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເອງເນາະພີ່ນ້ອງເນາະ. ກໍຄືມີຄົນໄປຕິດຢູ່ໃນຖ້ຳເນາະພີ່ນ້ອງເນາະ ມີຄົນໄປຕິດຢູ່ໃນຖ້ຳເຖິງເຈັດຄົນພີ່ນ້ອງ ເຖິງເຈັດຄົນ. ກໍຄືເຫດການເກີດຂຶ້ນຕັ້ງແຕ່ວັນທີ 22 ເດືອນ 5 2026 ທີ່ຜ່ານມາເນາະ ລວມມື້ໄດ້ນີ້ວັນທີ 24 ແລ້ວມື້ນີ້ເນາະ ວັນອາທິດ ກະເປັນ 3 ວັນແລ້ວເນາະພີ່ນ້ອງເນາະ ແຕ່ວ່າຍັງບໍ່ທັນມີວີ່ແວວເລີຍເນາະ ບໍ່ທັນມີວີ່ແວວເລີຍ. ການກູ້ໄພ ຫຼືວ່າການຊ່ວຍເຫຼືອກະເປັນໄປຢ່າງຍາກລຳບາກເນາະພີ່ນ້ອງເນາະ. ຊາວບ້ານກະອຶກກະທຶກເນາະ ຫຼາຍພາກສ່ວນພາກັນຄົ້ນຫາເນາະພີ່ນ້ອງເນາະ. ສາເຫດກໍແມ່ນວ່າເຂົ້າໄປຫາແຮ່ເງິນແຮ່ຄຳນີ້ແຫຼະເນາະພີ່ນ້ອງເນາະ. ເພາະວ່າໃກ້ເມືອງຂຸດຄົ້ນບໍ່ແຮ່ ບໍ່ເງິນບໍ່ຄຳຫັ້ນແຫຼະພີ່ນ້ອງ. ຂຸດຄົ້ນບໍ່ເງິນບໍ່ຄຳຢູ່ເຂດນັ້ນກໍອາດຊິມີບໍ່ເງິນບໍ່ຄຳວ່າຊັ້ນສາ ມີຖ້ຳມີເຫວຫຼາຍບ່ອນຫຼາຍທີ່ເນາະ. ແລະກໍດ້ວຍຄວາມວ່າອາຊີບຫຼັກເຂົາເຈົ້າກໍແມ່ນແມ່ເກັບຜັກຫັກໜໍ່ ເຂົ້າປ່າເຂົ້າດົງ ຫາປູຫາປາ ຫາສັດປ່າສັດດົງຫັ້ນແຫຼະພີ່ນ້ອງເອີຍ ເພື່ອເອົາມາເປັນອາຫານ ເພື່ອມາລ້ຽງຄອບຄົວຫັ້ນແຫຼະ ດ້ວຍຄວາມທຸກຄວາມຍາກ ດ້ວຍຄວາມອາຊີບເພິ່ນເນາະ. ເພິ່ນກະນັດກັນເຂົ້າໄປຫາໃນປ່າໃນດົງ ໄປລ່າສັດລ່າສາບໍ ຫຼືວ່າໄປເຂົ້າຖ້ຳ ແລ້ວກະເພື່ອວ່າໄປຫາແຮ່ເງິນແຮ່ຄຳນີ້ແຫຼະພີ່ນ້ອງເອີຍ. ເພື່ອວ່າຊິໂຊກຊິໝານ ໄປມື້ໜຶ່ງໄດ້ເທື່ອນິ້ວກ້ອຍນີ້ ຫຼືວ່າສ່ຳຫຸນໜຶ່ງສອງຫຸນນີ້ເນາະພີ່ນ້ອງເນາະ ກະເອົາໄປໄດ້ເນາະພີ່ນ້ອງເນາະ. ມັນມີບ່ອນວ່າພໍໃຫ້ຫາໄດ້ກະຫາໄປຫັ້ນແຫຼະເນາະພີ່ນ້ອງເນາະ. ອັນນີ້ແມ່ນເຂດເກີດຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ຖ້ຳບ້ານພັນໄຊພີ່ນ້ອງ. ຈາກບ້ານໄປກະຊິປະມານ 2-3 ກິໂລນີ້ແຫຼະພີ່ນ້ອງ. ຄັນຢ່າງໄກສຸດກະຊິປະມານນັ້ນ ຕາມເພິ່ນເວົ້າເນາະ. ກະຄືເກີດຕັ້ງແຕ່ວັນທີ 22 ເນາະ ກະເຂົ້າໄປໃນຖ້ຳເນາະ ທັງເຈັດຄົນພີ່ນ້ອງ ເຂົ້າໄປແລ້ວເນາະ. ຫຼັງຈາກເຂົ້າໄປແລ້ວກະຖືກເກີດຝົນຕົກໜັກເນາະພີ່ນ້ອງເນາະ ຝົນຕົກໜັກ ຝົນຕົກໜັກແລ້ວກະນ້ຳຂຶ້ນເດ້ພີ່ນ້ອງ ນ້ຳຂຶ້ນເຕັມປາກຖ້ຳເລີຍພີ່ນ້ອງ. ເຕັມປາກຖ້ຳແລ້ວກະເຮັດຈັ່ງໃດເນາະ ເຮົາກໍບໍ່ຮູ້ຊະຕາກຳວ່າທັງເຈັດຄົນທີ່ວ່າເຂົ້າໄປຫັ້ນ ບໍ່ຮູ້ວ່າຊະຕາກຳວ່າເປັນຈັ່ງໃດເນາະ. ບໍ່ຮູ້ວ່າມີບ່ອນທີ່ກຳບັງ ບ່ອນຢືນຢູ່ ບ່ອນລອດບໍ່ ຫາຍໃຈໄດ້ບໍ່ເນາະ ຫຼືວ່າມັນມີບ່ອນໂນນບ່ອນຫຼຸບ ບ່ອນທີ່ເປັນລອນ ເພາະວ່າໃຫ້ໄປຢືນພາດພິງ ຫຼືວ່າອາໄສຢູ່ໄດ້ບໍ່ເນາະພີ່ນ້ອງເນາະ. ມັນຊິມີປາຕິຫານແບບທີມໝູປ່າບໍ່ເນາະພີ່ນ້ອງເນາະ ທີ່ວ່າເກີດຢູ່ປະເທດໄທ ທີ່ວ່າເຂົ້າໄປຢູ່ໃນຖ້ຳແລ້ວສາມາດຊ່ອຍອອກມາໄດ້ນະ. ແຕ່ວ່າກໍລະນີຖ້ຳບ້ານພັນໄຊທີ່ເກີດຢູ່ປະເທດລາວນີ້ ມີຄົນຕິດຢູ່ໃນຫັ້ນເຈັດຄົນນີ້ ຊິເປັນຈັ່ງໃດເນາະພີ່ນ້ອງເນາະ. ແຕ່ວ່າເລົ່າຕາມເຫດການທີ່ເພິ່ນເວົ້າຫັ້ນນະເນາະ ຕາມໃນຄລິບນີ້ ເພິ່ນເວົ້າວ່າ ບ່າວລອນເຂົ້າໄປອ່ານເບິ່ງ ເອົາໄປຟັງເບິ່ງເນາະ. ທາງເຂົ້າຖ້ຳນີ້ແຄບຫຼາຍພີ່ນ້ອງ ເພາະວ່າສ່ຳຫຼົມໂຕຄົນພີ່ນ້ອງ ພໍແຕ່ວ່າຄານເຂົ້າໄປ. ແຕ່ວ່າໄປເບື້ອງໃນພຸ້ນກໍອາດຊິມີບ່ອນແຄບບ່ອນກວ້າງ ອັນນີ້ເຮົາກໍບໍ່ຮູ້ເນາະວ່າມັນ ທາງໃນມັນຊິເປັນລັກສະນະແບບໃດ ອາດຊິມີບ່ອນກວ້າງຫັ້ນແຫຼະ ພໍແຕ່ວ່າພໍສ່ຳຍ່າງໄດ້ ກົ້ມໄດ້ ເງີຍໄດ້ຫັ້ນນະເນາະ ພີ່ນ້ອງເນາະ. ກະຊິກວ້າງກວ່າຢູ່ທາງເຂົ້າຢູ່ເນາະ ທາງຢູ່ໃນ. ຈາກປາກຖ້ຳໄປຈົນຊິຮອດຢູ່ໃນຖ້ຳເບື້ອງໃນຫັ້ນເນາະ ໄລຍະທາງບໍ່ຕ່ຳກວ່າ 100 ກວ່າແມັດ 100 ກວ່າແມັດ ຄານເຂົ້າໄປເນາະ ທາງຕີບໆ ຕັນນ້ອຍໆ ເຂົ້າໄປເນາະ ສ່ຳຫຼົມໂຕຄົນວ່າຊັ້ນສາ. ຄັນໂຕອ້ວນຫຼາຍໃຫຍ່ຫຼາຍກໍແມ່ນວ່າເຂົ້າບໍ່ໄດ້ພີ່ນ້ອງ. ຄັນໂຕພໍສ່ຳນ້ອຍໆແດ່ກໍສ່ຳປານກາງນີ້ແມ່ນເຂົ້າໄດ້ ພໍບຸນ ພໍໝຸ່ນ ພໍບຸດເຂົ້າໄປໄດ້ເນາະພີ່ນ້ອງເນາະ. ແລ້ວອັນນັ້ນຍັງບໍ່ວ່າ ອັນເລື່ອງອັນປາກຖ້ຳເຂົ້າຍາກນີ້ ອັນກໍຍັງບໍ່ທັນເປັນປະເດັນສຳຄັນວ່າ ບັນຫາສຳຄັນກໍຄືວ່າ ບຸກຄົນທັງເຈັດຄົນທີ່ເຂົ້າໄປຫັ້ນນະເນາະ ມີບ່ອນຢູ່ບໍ່ ບ່ອນເຊົາບໍ່ ຂະນະທີ່ນ້ຳຂຶ້ນຫັ້ນນະເນາະ ຂະນະທີ່ນ້ຳຂຶ້ນ ຄັນມີເປັນຫຼຸບ ເປັນບ່ອນ ເປັນນູນ ມີບ່ອນວ່ານ້ຳຂຶ້ນບໍ່ແຮງເນາະ ຂຶ້ນຖ້ວມປາກຖ້ຳຢູ່ກະຢ່າເນາະ ແຕ່ວ່າເບື້ອງໃນຍັງມີບ່ອນວ່າຫາຍໃຈໄດ້ ອາກາດເຂົ້າໄປໄດ້ ແລ້ວກະມີບ່ອນວ່າໃຫ້ເຮົາຢືນໄດ້ ນັ່ງໄດ້ຫັ້ນນະ ພໍແຕ່ວ່າພັກພິງຢູ່ໄດ້ຫັ້ນນະ ເປັນແບບວ່າເປັນລອນນ້ອຍໆ ວ່າຊັ້ນຊະ ອຸປະມາປຽບທຽບຄືເປັນລອນນ້ອຍໆ ເປັນໂພນຈັ່ງຊີ້ນະພີ່ນ້ອງ. ພໍແຕ່ວ່າໃຫ້ເຮົາ ອັນ ບໍ່ຈົມນ້ຳຫັ້ນ ກະຍັງດີເດ້ພີ່ນ້ອງ ແຕ່ວ່າມັນຊິເປັນແບບນັ້ນບໍ່ ເຮົາກະບໍ່ຮູ້ວ່າເມືອງໃນມັນເປັນຈັ່ງໃດເນາະ ຫຼືວ່ານ້ຳມັນຖ້ວມຂຶ້ນມາເນາະ ຝົນຕົກແລ້ວນ້ຳຖ້ວມຖ້ຳ ແລ້ວມັນກະເຕັມຖ້ຳເລີຍບໍ່? ຫ້ວຍ ຄັນເປັນຈັ່ງຊັ້ນກະຊິບໍ່ຈັກຊິວ່າແນ່ເນາະ ຊະຕາກຳຫັ້ນນະເນາະ. ອັນນີ້ທ່ານຜູ້ຊົມກະລອງຄິດນຳກັນເນາະ ສົມມຸດວ່ານ້ຳຖ້ວມເຕັມຖ້ຳເລີຍນີ້ ຄົນເຮົາຊິໄປຢູ່ບ່ອນໃດເນາະ ຄັນບໍ່ມີບ່ອນໃຫ້ຢູ່ເນາະ. ຄົນເຮົານີ້ ເຖິງແມ່ນຊິຢູ່ໃນຫັ້ນເນາະ ເຖິງບໍ່ໄດ້ກິນເຂົ້ານີ້ ກະຍັງໄດ້ກິນນ້ຳນີ້ ຍັງຢືດຊີວິດໄດ້ເປັນເດືອນພຸ້ນໃດ໋ພີ່ນ້ອງ. ອັນນີ້ເວົ້າຄວາມເປັນຈິງ ແຕ່ວ່າອາດຊິຂາດສານອາຫານແດ່ ກະຈ່ອຍແດ່ຫັ້ນແຫຼະ ຈ່ອຍຫຼາຍຫັ້ນແຫຼະ ແຕ່ວ່າອາດຊິບໍ່ຕາຍເນາະພີ່ນ້ອງ ອາດຊິບໍ່ຕາຍບາດດຽວໄດ໋. ອັນນີ້ເວົ້າຄວາມເປັນຈິງໃຫ້ຟັງວ່າ ຖ້າຫາກວ່າຍັງມີລົມຫາຍໃຈ ຫາຍໃຈໄດ້ເນາະພີ່ນ້ອງເນາະ ແລະກະໄດ້ດື່ມນ້ຳຫັ້ນແຫຼະ ນ້ຳທຳມະຊາດ ນ້ຳທີ່ມັນຖ້ວມເຂົ້າມາຫັ້ນແຫຼະ ນ້ຳຝົນ ນ້ຳປ່າຫັ້ນແຫຼະເນາະ ກະແມ່ນວ່າບໍ່ຕາຍນະພີ່ນ້ອງ. ແຕ່ບັນຫາວ່ານ້ຳຫັ້ນ ມັນຊິພໍສ່ຳວ່າໃຫ້ເຮົາຢູ່ໄດ້ບໍ່? ມັນຊິຖ້ວມຖ້ຳບໍ່ເນາະ? ຄັນຖ້ວມຖ້ຳແລ້ວມັນກະເຮົາຢູ່ບໍ່ໄດ້ແຫຼະ ເພາະວ່າບໍ່ມີບ່ອນໃຫ້ເຮົາຫາຍໃຈເດ້ ຄັນນ້ຳຖ້ວມຖ້ຳເນາະ. ຖ້ວມບໍ່ວ່າຖ້ວມເປັນມື້ຫຼອກ ຖ້ວມເພາະວ່າ 2 ຊົ່ວໂມງນີ້ ເຮົາກະຊິຫາຍໃຈທົນໄດ້ຮອດ 2 ຊົ່ວໂມງບໍ່? ສ່ຳວ່ານ້ຳມັນບົກເນາະ ຝົນກະຕົກເບິດມື້ ໃນຂະນະທີ່ວ່າມື້ທີ່ເຂົ້າໄປຫັ້ນນະເນາະ. ອັນນີ້ທ່ານຜູ້ຊົມລອງຄິດຈິນຕະນາການນຳກັນເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ບ່າວລອນກະໄປເຫັນຄລິບເນາະ ໂອ້ຍ ບ່າວລອນກະບໍ່ໄດ້ມີຫຍັງຫຼາຍ ມີແຕ່ວ່າພາວະນາວ່າຂໍໃຫ້ປອດໄພເພື່ອນມະນຸດນຳກັນເນາະພີ່ນ້ອງເນາະ. ບໍ່ມີໃຜຢາກໃຫ້ເກີດເນາະ ຍ້ອນຄວາມທຸກຄວາມຍາກ ຍ້ອນຄວາມລຳບາກຫັ້ນແຫຼະ ຢາກໃຫ້ມີຢູ່ມີກິນ ເພື່ອລ້ຽງ ເພື່ອໝ່ຳ ເພື່ອລ້ຽງລູກລ້ຽງເຕົ້າຫັ້ນແຫຼະເນາະພີ່ນ້ອງເນາະ. ລ້ຽງລູກລ້ຽງເຕົ້າ ສູ້ຊົນຊີວິດເນາະ ຄົນເຮົາມັນວ່າຊິວ່າແນວໃດ ຢູ່ໃນສະພາບແວດລ້ອມແຕ່ລະບ່ອນແຕ່ລະທີ່ບໍ່ຄືກັນເນາະ ກະຍ້ອນວ່າຢາກມີຢາກໄດ້ ຢາກມີຢູ່ມີກິນແລ້ວກະຈັ່ງວ່າໄປຫາເນາະ ວ່າຊັ້ນສາ ວ່າຊັ້ນສາ. ມີແຕ່ວ່າຂໍໃຫ້ເຮົາພາວະນາວ່າໃຫ້ທັງເຈັດຄົນນີ້ຕະຫຼອດປອດໄພອອກມາຫາຄອບຄົວເນາະ. ຕອນນີ້ກະທັງພາກສ່ວນທີ່ກ່ຽວຂ້ອງເນາະ ກະທັງມີທັງພາກລັດ ແລະກະເອກະຊົນເນາະ ແນວວ່າຊັ້ນສາ ແລະກະໜ່ວຍກູ້ໄພເນາະ ທັງຝັ່ງລາວ ແລະຝັ່ງໄທ ເລັ່ງໃຫ້ການຊ່ວຍເຫຼືອເລີຍພີ່ນ້ອງ ເລັ່ງໃຫ້ການຊ່ວຍເຫຼືອຢ່າງສຸດຄວາມສາມາດ ແລະກະທັງມີທີມຊາດລະດັບຊາດເນາະ ເປັນພາກສ່ວນຕຳຫຼວດ ທະຫານ ຫຼືວ່າພາກສ່ວນອື່ນໆ ແຫຼະວ່າຊະ ຊາວບ້ານຊາວເມືອງຫັ້ນແຫຼະ ທີ່ວ່າໃຫ້ການຊ່ວຍເຫຼືອ ເພື່ອຄົ້ນຫາທັງເຈັດຄົນນັ້ນເນາະ ຢ່າງລີບດ່ວນທີ່ສຸດເນາະ ແລະກະຂະນະດຽວກັນນັ້ນກະເລັ່ງເອົາເຄື່ອງມາສູບນ້ຳອອກ ເຖິງຂະນະນັ້ນກະຍັງບໍ່ເບິດນ້ຳເນາະ ຍັງບໍ່ເບິດ ຈູບໄດ້ຢູ່ໃນລະດັບໜຶ່ງ ອອກໄດ້ໃນລະດັບໜຶ່ງ ແຕ່ກະຍັງບໍ່ເບິດ ຍັງນ້ຳຫຼາຍຢູ່. ຕອນນີ້ກະເລັ່ງໃຫ້ການຊ່ວຍເຫຼືອ ດັ່ງທີ່ເຫັນໃນຄລິບເນາະ ຕາມນີ້ເລີຍພີ່ນ້ອງ. ດັ່ງທີ່ເຫັນໃນຄລິບແຫຼະພີ່ນ້ອງ ທີ່ວ່າຊາວບ້ານເນາະ ຊາວບ້ານໄດ້ໄປ ຫຼັງຈາກມື້ເກີດເຫດເນາະ ທີ່ວ່າເຂົາເຈົ້າບໍ່ເຫັນສະມາຊິກໃນຄອບຄົວເນາະ ກັບບ້ານເນາະ ມື້ໜຶ່ງຄືນໜຶ່ງກໍຮ້ອນໃຈນະເນາະ ບໍ່ເຫັນກັບບ້ານນະ ກໍຮ້ອນໃຈ ກະປະເຕີປະຕາເນາະ ພະຍາຍາມສອບຖາມຈາກເພື່ອນທີ່ວ່າໄປນຳກັນເນາະ ຫຼືວ່າຫາເບາະແສເນາະ ວ່າເປັນຫຍັງຄືບໍ່ມາບ້ານ ກັບບ້ານກັບເຮືອນ ເກີດເຫດຫຍັງຂຶ້ນ. ຊາວບ້ານກໍພາກັນເຂົ້າໄປຫາຢູ່ໃນປ່າເນາະ ກໍໄປເຫັນທາງເຂົ້າຖ້ຳເນາະ ກໍເຫັນຮ່ອງຮອຍເຂົ້າໄປໃນຖ້ຳ ແລ້ວກໍຕາມສອບຖາມລວບລວມຫຼັກຖານ ຫຼືວ່າຈາກຄອບຄົວທີ່ສູນຫາຍເນາະ ກະລວບລວມໄດ້ວ່າເຈັດຄົນທີ່ເຂົ້າໄປຢູ່ໃນຖ້ຳຫັ້ນເນາະ. ໃນເຫດການມື້ນັ້ນກະຝົນຕົກ ຝົນຕົກແລ້ວກະການຊ່ວຍເຫຼືອກະເປັນໄປໄດ້ຢ່າງລຳບາກເນາະພີ່ນ້ອງເນາະ. ຊາວບ້ານກະໄປຈໍກັນຢູ່ເບິດມື້ເນາະ ເພື່ອຄົ້ນຫາທັງເຈັດຄົນຫັ້ນນະເນາະ. ເຕັມຢູ່ໃນປ່າເລີຍພີ່ນ້ອງ ຊ່ອຍເຫຼືອເກື້ອກູນກັນນັ້ນແຫຼະພີ່ນ້ອງເອີຍ. ກຸນບ້ານພີ່ນີ້ບ້ານນ້ອງ ປອງລອງຮັກແຄນ ມີແຕ່ຄວາມແໜ້ນແຟ້ນ ຊ່ວຍເຫຼືອເກື້ອກູນກັນ ຄືເພິ່ນວ່າແຫຼະເນາະພີ່ນ້ອງເນາະ. ຈັກວ່າຂໍໃຫ້ເພິ່ນປອດໄພວ່າຊັ້ນສາ ຂໍໃຫ້ເພິ່ນປອດໄພ ແລ້ວກໍເຫັນທັງເຈັດຄົນ ກໍຊ່ວຍເຫຼືອອອກມາຢ່າງປອດໄພ ມີແຕ່ວ່າພາວະນາແບບນັ້ນ ເອົາໃຈຊ່ວຍຜູ້ເຮັດວຽກໜ້າທີ່ນີ້ເດີ ທຸກໆທ່ານເດີພີ່ນ້ອງເດີ. ແລ້ວນອກເໜືອຈາກນັ້ນກະ ດ້ວຍຄວາມເປັນຫ່ວງເປັນໃຍເນາະ ເຈົ້າແຂງ ແຂງໄຊສົມບູນ ເພິ່ນກະບໍ່ນິ່ງນອນໃຈເນາະ ກະຖືວ່າເປັນຫ່ວງເປັນໃຍ ລົງພື້ນທີ່ ລົງໄປຕິດຕາມເບິ່ງເລີຍເນາະພີ່ນ້ອງເນາະ. ຢູ່ໜ້າງານເລີຍພີ່ນ້ອງ ເຈົ້າແຂງ ແຂງໄຊສົມບູນ ເພິ່ນກໍລົງໄປສອບຖາມເພື່ອເປັນຫ່ວງເປັນໃຍເນາະ ໃຫ້ກຳລັງອົກກຳລັງໃຈໄດ໋ພີ່ນ້ອງເອີຍ. ເພິ່ນກໍລົງໄປເຊັ່ນດຽວກັນເນາະພີ່ນ້ອງເນາະ. ໄປກ່ອນເລີຍ ເອົາໄປກ່ອນ ຖົງໃຫຍ່ເດີ. ປະມານຢູ່ 30 ແມັດຕິ ມັນລຸກນີ້ໄປເນາະ. ປະມານ 30 ແມັດນີ້ກໍບໍ່ ຖົງໃຫຍ່. ເສຍງມາກເລີຍ. ໂອ້ ມຸດ ມຸດໄປເລີຍ. ມາ. ເລັກມາ. ມັນຕ້ອງເປັນຖົງໃຫຍ່ ມັນເປັນຖົງໃຫຍ່ແບບນີ້ ແລ້ວໄປໄຫນຕໍ່ທີນີ້? ຄືດັ່ງເຫັນໃນພາບຫັ້ນເນາະ ກໍຄືມີໜ່ວຍກູ້ໄພຝັ່ງໄທເນາະ ກໍໄດ້ອີງຕາມການສະເໜີໄປຈາກພາກສ່ວນທີ່ກ່ຽວຂ້ອງ ຫຼືໜ່ວຍງານລັດຂອງລາວເນາະ ທີ່ສະເໜີໄປຂໍຄວາມຊ່ວຍເຫຼືອຈາກຝັ່ງໄທເນາະ ພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວຮັກແພງກັນເນາະ ພີ່ນ້ອງເນາະ ກໍຖືວ່າເລັ່ງໃຫ້ການຊ່ວຍເຫຼືອເນາະ ຝັ່ງໄທກໍຕັ້ງຈິດຕັ້ງໃຈ ຖືວ່າມາຊ່ວຍເຫຼືອເນາະ ກະມີຫຼາຍພາກສ່ວນທີ່ວ່າມາຊ່ວຍເຫຼືອເນາະ ກະເພື່ອຄົ້ນຫາບຸກຄົນທີ່ສູນຫາຍໄປທັງເຈັດຄົນແຫຼະເນາະ ພີ່ນ້ອງເນາະ. ເພິ່ນກະມາຊ່ວຍເຫຼືອເນາະ ດັ່ງທີ່ເຫັນໃນຂ່າວ ເພິ່ນກະມາຊ່ວຍເຫຼືອຫຼາຍຄົນ ພີ່ນ້ອງເອີຍ. ເພິ່ນກະມາຫຼາຍຄົນ ແລ້ວເພິ່ນເວົ້າວ່າ ເຖິງຈະບໍ່ແມ່ນຊາດດຽວກັນ ເພິ່ນວ່າຊີ້ເດ້ ແຕ່ໜ່ວຍງານພີ່ປ່ອນເນາະ ພີ່ນ້ອງເນາະ ພີ່ປ່ອນເນາະ ເພິ່ນຕາມເພິ່ນຂຽນໄວ້ເນາະ ເພິ່ນຂຽນໄວ້ ເພິ່ນໂພສເນາະ ຕາມລາຍງານເພິ່ນໂພສເນາະ ເພິ່ນເວົ້າວ່າ ຖືວ່າທີມງານກູ້ໄພຝັ່ງໄທແຫຼະ ເພິ່ນເປັນຜູ້ເວົ້າເນາະ ເພິ່ນເປັນຜູ້ຂຽນວ່າຊັ້ນສາ. ເພິ່ນໄດ້ເວົ້າວ່າ ເຖິງຈະບໍ່ໄດ້ແມ່ນສັນຊາດດຽວກັນ ຂໍອະໄພນຳເນາະ ຊາດພັນ ອາດຈະແມ່ນຊາດພັນດຽວກັນນະ ພີ່ນ້ອງເອີຍ ເວົ້າລາວຄືກັນເນາະ ໃນແຖບນີ້ຫັ້ນນະ. ແຕ່ວ່າອັນນີ້ວ່າສັນຊາດວ່າຊັ້ນສາ ເຖິງຈະບໍ່ແມ່ນສັນຊາດດຽວກັນ ເພິ່ນວ່າ ແຕ່ຜີປ່ອນນີ້ກໍບໍ່ຄິດມາກເນາະ ບໍ່ຄິດຫຼາຍເນາະ ຜີປ່ອນນີ້ນະ. ລວມທີມງານກູ້ໄພນີ້ 10 ຊີວິດ ຫຼືວ່າ 10 ຄົນນັ້ນເອງເນາະ ຂ້າມແມ່ນ້ຳໂຂງໄປຊ່ວຍເຫຼືອພີ່ນ້ອງຊາວລາວທັງເຈັດຄົນເນາະ ພີ່ນ້ອງເນາະ ທີ່ຕິດຢູ່ໃນຖ້ຳອຸໂມງເໝືອງທອງຄຳ ມານານໄດ້ 2-3 ວັນແລ້ວເນາະ 2-3 ວັນແລ້ວ ກໍຄືຕັ້ງແຕ່ວັນທີ 22 ຫັ້ນແຫຼະ ວ່າຊັ້ນສາ. ໄທລາວພີ່ນ້ອງກັນເນາະ ປະໂຫຍກນີ້ຍັງບໍ່ເຄີຍລ້າສະໄໝພີ່ນ້ອງ ໂດຍສະເພາະຕອນທີ່ອີກຝັ່ງກຳລັງເດືອດຮ້ອນໜັກ ຫຼັງເກີດເຫດອຸໂມງເໝືອງທອງຄຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ແລະກະ ສປປ ລາວ ຖະຫຼົ່ມເນາະ ແລ້ວນ້ຳປ່າກໍທະລັກເຂົ້າມາຖ້ວມແບບສາຍຟ້າແລບ ປິດທາງອອກຈົນໝົດ. ຄົນທັງເຈັດຄົນນີ້ເນາະ ຢູ່ຂ້າງໃນຕັ້ງແຕ່ວັນທີ 20 ພີ່ນ້ອງ ວັນທີ 20. ອັນເບື້ອງຕົ້ນບ່າວລອນເວົ້າວ່າວັນທີ 22 ກໍຄືວັນທີ 22 ນີ້ ວັນທີທີ່ ໜ້າຈະເປັນວັນທີທີ່ອຶກກະທຶກກັນຫັ້ນນະ ແບບວ່າເກີດເຫດວ່າບໍ່ເຫັນຄົນຫັ້ນນະ ບໍ່ເຫັນຄົນກັບມາທັງເຈັດຄົນເນາະ ບໍ່ເຫັນກັບມາຄອບມາຄົວຫັ້ນນະ. ແຕ່ວ່າວັນທີ່ເຂົາເຈົ້າເຂົ້າໄປປ່າຫັ້ນ ໜ້າຈະແມ່ນວັນທີ 20 ເນາະ ເພິ່ນຈະຂຽນຂໍ້ມູນເຫຼົ່ານີ້ເນາະ ເພິ່ນຈະຂຽນວ່າວັນທີ 20 ຕັ້ງແຕ່ວັນທີ 20 ພຶດສະພາຄົມເນາະ ຕັ້ງແຕ່ວັນທີ 20 ເດືອນ 5 ນີ້ແຫຼະ ຕັ້ງແຕ່ວັນທີ 20 ພຸ້ນ ທີ່ວ່າເພິ່ນໄປຫາຂອງຢູ່ຂອງກິນນະ. ແຕ່ວ່າມາວັນທີ 22 ນີ້ແມ່ນບໍ່ເຫັນກັບເນາະ ເຂົ້າໄປກໍອາດຊິເປັນມື້ເນາະ ເປັນມື້ສອງມື້ວ່າຊັ້ນສາ ຈັ່ງອອກມາ ເຂົ້າໄປປ່າໄປດົງ ກໍແບບຄົນເຮົາໄປນອນປ່ານອນດົງຫັ້ນແຫຼະພີ່ນ້ອງ ໄປຫາຢູ່ຫາກິນນະ ຕ້ອງໄປຫຼາຍມື້ຫຼາຍຄືນແຫຼະພີ່ນ້ອງ. ອັນນີ້ຄົນຢູ່ແຖວແຖບຊົນນະບົດ ຢູ່ປ່າຢູ່ດົງ ຢູ່ປ່າຢູ່ເຂົາ ຢູ່ບ້ານປ່າຜາລ້ອນ ອາດຊິເຂົ້າໃຈໃນຈຸດນີ້ເນາະພີ່ນ້ອງເນາະ. ເພິ່ນໄປເປັນມື້ສອງມື້ ເພິ່ນໄດ້ເຂົ້າດົງເຂົ້າປ່າ ຫາເຄື່ອງຢູ່ຂອງກິນເນາະ ຫາເຫັດ ຫາສັດ ຫາສາເນາະ ເກັບຜັກຫາໜໍ່ແລ້ວວ່າຊັ້ນສາ ເພື່ອເອົາອອກມາລ່າມາຂາຍ ເພື່ອເປັນອາຊີບຫັ້ນນະວ່າຊະ. ອັນນີ້ມັນກະຢູ່ໃກ້ກັບເໝືອງ ເໝືອງທອງຄຳ ເໝືອງແຮ່ນັ້ນນີ້ ເພິ່ນກະໄປຫາເງິນຫາຄຳມາແຫຼະພີ່ນ້ອງເອີຍ ກວດເຄຍຫາໃນຖ້ຳໃນເຫວບໍ່ ອັນນີ້ເຮົາກະບໍ່ຮູ້ເນາະພີ່ນ້ອງເນາະ. ພໍຮູ້ຂ່າວເນາະ ທີມງານຜີປ່ອນນີ້ກໍລົງມາທັນທີ ຄວັກກະເປົາເງິນຕົວເອງຊື້ອັນຫຍັງ ໂບຣກເວີ ດູດອາກາດ ອັນນີ້ເຮົາບໍ່ຮູ້ເຄື່ອງໃຊ້ເພິ່ນເນາະ ເພິ່ນຊື່ວ່າໂບຣກເວີ ດູດອາກາດ ຫຼືວ່າກັບພັດລົມເນາະ ອັນໄປເສີມກຳລັງດ້ວຍ ເພາະເຂົາຍຶດໝັ້ນວ່າຕາບໃດທີ່ຍັງມີຫວັງ ຫ້າມຖອຍເນາະ. ທຸກຄົນເຮົານີ້ມີຄວາມຫວັງເບິດເນາະ ມີຄວາມຫວັງເພື່ອວ່າຄິດວ່າຊິລອດ ເພື່ອຄິດວ່າຊິຕ້ອງເລັ່ງໃຫ້ການຊ່ວຍເຫຼືອ ເອົາບຸກຄົນທັງເຈັດຄົນອອກມາໃຫ້ໄດ້ຢ່າງປອດໄພ ໃຫ້ໄດ້ວ່າຊັ້ນສາເນາະ. ບໍ່ໃຫ້ເຮົາຄິດວ່າ ໂອ້ຍ ຄືຊິບໍ່ລອດ ຈັ່ງຊັ້ນຈັ່ງຊີ້ ບໍ່ໃຫ້ວ່າເນາະ ຕ້ອງຕັ້ງຄາດໄວ້ ຄາດຫວັງໄວ້ວ່າຕ້ອງລອດ ຕ້ອງລອດວ່າຊັ້ນ. ແຕ່ວ່າເບິ່ງຕາມຄວາມເປັນຈິງເນາະ ວ່າຊິເປັນຈັ່ງໃດເນາະ. ຫຼາຍສຽງອາດຕັ້ງຄຳຖາມວ່າ ມັນບໍ່ແມ່ນທຸລະຂອງເຂົາ ບໍ່ແມ່ນທຸລະຂອງເຮົາວ່າຊັ້ນສາ. ອາດຊິມີຄົນໂຕ້ແຍ້ງມາວ່າ ມັນບໍ່ແມ່ນທຸລະຂອງເຮົາດອກ ອີ່ຫຍັງກະຢ່າ ສຸໄປຊ່ອຍເຂົາ ຊິປະມານນີ້ນະ. ອັນນີ້ເພິ່ນທີມງານອັນຜີປ່ອນນີ້ ເພິ່ນສະແດງຄວາມຄິດເຫັນ ຫຼືວ່າສະແດງຄວາມຮູ້ສຶກເນາະ ເພິ່ນໄດ້ຂຽນລົງໃນເພຈເພິ່ນແຫຼະວ່າຊັ້ນສາ. ເພິ່ນວ່າຫຼາຍສຽງອາດຕັ້ງຄຳຖາມ ມັນບໍ່ແມ່ນທຸລະກິດ ຫຼືວ່າບໍ່ແມ່ນວຽກຂອງເຮົາ ບໍ່ແມ່ນປະເທດຂອງຕົວເອງດ້ວຍຊ້ຳ ແຕ່ໃນສາຍຕາຂອງກູ້ໄພເນາະ ຊີວິດທຸກຊີວິດນີ້ມີນ້ຳໜັກເທົ່າກັນເນາະ ທຸກຊີວິດມີຄ່າເທົ່າກັນວ່າຊັ້ນສາ. ບໍ່ວ່າຈະພູດພາສາອະໄລເນາະ ບໍ່ວ່າຈະເວົ້າພາສາອີ່ຫຍັງ ເລືອດເນື້ອເຊື້ອຊາດອັນໃດ ຖ້າຍັງພໍຊ່ວຍກັນໄດ້ກໍຊ່ວຍກັນໄປ. ອັນນີ້ຄືຄວາມຮູ້ສຶກຂອງທີມງານຜີປ່ອນເນາະ ທີ່ວ່າເປັນໜ່ວຍກູ້ໄພຈາກຝັ່ງໄທທີ່ມາຊ່ອຍເນາະ. ສະຫຼຸບຄວາມກໍຄືວ່າ ຄົນທັງ 10 ຊີວິດທີ່ມາຊ່ວຍເນາະ ເປັນໜ່ວຍກູ້ໄພຈາກຝັ່ງໄທເນາະ ຂ້າມແມ່ນ້ຳໂຂງມາເນາະ ກະເພື່ອມາຊ່ອຍທັງເຈັດຄົນນີ້ ໂດຍບໍ່ຄິດຫວັ່ນວ່າຊິເປັນຈັ່ງໃດ ຍັງມີຊີວິດຢູ່ ຈະລອດຫຼືບໍ່ລອດກະຢ່າ ແຕ່ເຮົາຕັ້ງຄວາມຫວັງໄວ້ວ່າຫາກຕ້ອງລອດ ແລະກະເລັ່ງໃຫ້ການຊ່ວຍເຫຼືອອອກມາຢ່າງປອດໄພເນາະ ພີ່ນ້ອງເນາະ. ບໍ່ແຄຄຳເວົ້າຂອງຄົນວ່າ ມັນບໍ່ແມ່ນທຸລະກິດຂອງເຮົາ ບໍ່ແມ່ນວຽກຂອງເຮົາ ຄົນລະປະເທດດ້ວຍຊ້ຳເນາະ ແຕ່ວ່າໃນສາຍຕາຂອງໜ່ວຍກູ້ໄພນະ ຄືຈິດໃຈຂອງກູ້ໄພນີ້ເນາະ ຊີວິດທຸກຊີວິດມີຄ່າສະເໝີກັນ. ເພາະສະນັ້ນແລ້ວ ສິ່ງໃດທີ່ເຮົາຊ່ອຍໄດ້ກະຊ່ອຍກັນເນາະ ເທົ່າທີ່ມີຄວາມສາມາດທີ່ຈະຊ່ອຍໄດ້ເນາະ ເຮັດສຸດຄວາມສາມາດວ່າຊັ້ນຊະເນາະ. ອັນນີ້ຄືຈິດໃຈຂອງຜູ້ທີ່ເປັນນັກກູ້ໄພເນາະ ພີ່ນ້ອງເນາະ. ອັນນີ້ຈິດໃຈຂອງນັກກູ້ໄພຈະຄິດແນວນັ້ນເນາະ ພີ່ນ້ອງເນາະ. ແຕ່ວ່າຄົນອື່ນນອກເໜືອຈາກນັ້ນແຫຼະ ຊິຄິດຈັ່ງໃດກໍສຸດແຕ່ເຂົາເນາະ ພີ່ນ້ອງເນາະ. ກໍຄືເຫດການດັ່ງທີ່ເຮົາເຫັນແຫຼະ ພີ່ນ້ອງເອີຍ. ຂໍໃຫ້ທຸກຄົນປອດໄພ ຄືດັ່ງວ່າຫັ້ນແຫຼະເນາະ ພີ່ນ້ອງ. ເອົາໃຈຊ່ວຍເນາະ ເປັນກຳລັງໃຈໃຫ້ທຸກຄົນເນາະ. จุดที่หนึ่งขึ้นมาหนึ่งคน ครับผม น้ำ น้ำ ขึ้นมาอีกหนึ่ง ດ້ານລ່າງເຫຼືອกี่ຄົນครับ ດ້ານລ່າງເຫຼືອ ທຸກຄົນເຫັນບໍ່ ຢູ່ໃນວິດີໂອເນາະ ທາງມັນເປັນອູດໆລົງໄປນ້ອຍໆ ແຄບໆ ໄດ໋ພີ່ນ້ອງເອີຍ. ຄ່ອຍຕູດ ຄ່ອຍໄຖ ຄ່ອຍເຖືອ ຄ່ອຍໝູບ ຄ່ອຍຄານໄປໄດ໋ພີ່ນ້ອງ. ນ້ຳກະຈືດໆເນາະພີ່ນ້ອງເນາະ ເປັນເຕັມໄປດ້ວຍຕົມດ້ວຍໂຄນເນາະພີ່ນ້ອງເນາະ. ຈູບນ້ຳອອກ ລົງໄປແລ້ວອາດຊິຫາຍໃຈບໍ່ຄ່ອຍອອກ ບໍ່ມີອາກາດ ຫາຍໃຈລຳບາກ ບໍ່ແມ່ນງ່າຍ. ກິນກະກິນເຂົ້າກາງປ່າກາງດົງ ກາງທຸລະການດານ ທໍລະຫົດອົດທົນທີ່ສຸດເດ້ພີ່ນ້ອງ. ການກູ້ໄພບໍ່ແມ່ນເລື່ອງງ່າຍເນາະພີ່ນ້ອງເນາະ ຄາມຊິຊ່ອຍເຫຼືອຄົນອອກມາໄດ້ເນາະ ສ່ຽງຊີວິດຄືກັນໄດ໋ເນາະ. ຜູ້ຊິຊ່ອຍນີ້ລົງໄປກໍບໍ່ຮູ້ວ່າຊິປອດໄພສ່ຳໃດເນາະ. ແຕ່ວ່າມັນສຳຄັນທີ່ວ່າເຮົາເຮັດວຽກເປັນທີມ ໃຫ້ກຳລັງອົກກຳລັງໃຈກັນເນາະພີ່ນ້ອງເນາະ. ຂໍບອກທ່ານຜູ້ຊົມວ່າມັນບໍ່ແມ່ນຍາດຕິພີ່ນ້ອງເຮົາກໍຢ່າ ແຕ່ວ່າເວົ້າໃນທາງຄວາມເປັນຈິງເນາະ ກະແມ່ນວ່າຍາດຮ່ວມຊາດນີ້ແຫຼະພີ່ນ້ອງ ບໍ່ແມ່ນວ່າສາຍເລືອດໂລຫິດກໍຢ່າ ແຕ່ວ່າເພື່ອນຮ່ວມຊາດ ຮ່ວມສາສະໜາ ຮ່ວມໂລກດຽວກັນນີ້ແຫຼະພີ່ນ້ອງ. ເຮົາເຫັນຈັ່ງຊີ້ເຮົາກະອີ່ໂຕນເນາະພີ່ນ້ອງ ອີ່ໂຕນ. ທຸກຄົນໃນໂລກໃບນີ້ມີຄ່າເທົ່າກັນ ຊີວິດໃຜກະຮັກຂອງໃຜເນາະ. ແຕ່ວ່າມັນເກີດເຫດການແບບນີ້ ຕາມທີ່ວ່າເຮົາເຫັນຂ່າວນະພີ່ນ້ອງ ໃຫ້ທຸກຄົນນີ້ພາວະນາເນາະ ພາວະນາຮ່ວມກັນ ຂໍໃຫ້ທຸກຄົນທີ່ເຂົ້າໄປຢູ່ໃນຖ້ຳເນາະ ທີ່ວ່າປະສົບໄພຢູ່ໃນຖ້ຳຫັ້ນ ຕະຫຼອດປອດໄພເນາະພີ່ນ້ອງເນາະ ຕະຫຼອດປອດໄພ ແລ້ວກໍອອກມາຫາຄອບຄົວເນາະພີ່ນ້ອງເນາະ. ຂໍໃຫ້ອອກມາຢ່າງປອດໄພເນາະພີ່ນ້ອງເນາະ ແລ້ວກໍຂໍເປັນກຳລັງໃຈໃຫ້ທຸກພາກສ່ວນທີ່ເພິ່ນກຳລັງທຳພາລະກິດຊ່ວຍເຫຼືອທັງເຈັດຄົນນີ້ໃຫ້ປອດໄພເຊັ່ນດຽວກັນເນາະພີ່ນ້ອງເນາະ. ແລ້ວກະຂໍໃຫ້ພາລະກິດນີ້ລຸລ່ວງໄປດ້ວຍດີເນາະພີ່ນ້ອງເນາະ. ສຳລັບວັນນີ້ບ່າວລອນກະຂໍຝາກໄວ້ສ່ຳນີ້ເນາະ. ອັນນີ້ເປັນຂ່າວທີ່ມາເວົ້າສູ່ພີ່ນ້ອງໄດ້ຮັບຮູ້ຮັບຟັງເນາະພີ່ນ້ອງເນາະ. ຂໍໃຫ້ທຸກຄົນໄດ້ປອດໄພເນາະ. ຂໍຂອບມົກຂອບໃຈທີ່ທຸກຄົນເປັນກຳລັງໃຈໄປນຳກັນເນາະ ແລ້ວກະຕິດຕາມຂ່າວໄປນຳກັນວ່າຊິເປັນແນວໃດເນາະພີ່ນ້ອງເນາະ. ສຳລັບວັນນີ້ບ່າວລອນຂໍລາໄປກ່ອນເນາະ. ສະບາຍດີ.